ມາພໍ້ກັນອີກເທື່ອໜຶ່ງ ພີ່ນ້ອງປ້ອງປາຍ. ຄົນເຮົາເວລາມີບໍ່ອຶດແຕ່ເພື່ອນຝູງ ຄົນທີ່ຢາກຮູ້ຈັກຫຼາຍແທ້ໆ ບໍ່ເອີ້ນກໍຍັງມາ ແຕ່ເວລາບໍ່ມີ ໂອ້ ຖາມໝູ່ບາງຄົນຍັງບໍ່ປາກນຳ. ໃນຄຳວ່າ ມີເງິນໝູ່ຈັ່ງວ່າພີ່ນ້ອງ ລຸງປ້າຈັ່ງວ່າຫຼານ. ຊ່ວງຍາມມີຫັ້ນເກັບໄວ້ແດ່ເດີພີ່ນ້ອງເດີ ຢ່າໄປໃຊ້ຟຸມເຟືອຍ ເພາະວ່າການທີ່ເຮົາໃຊ້ຟຸມເຟືອຍນີ້ ມັນຊິເບິດບໍ່ຮູ້ໂຕ. ເພາະວ່າຊຸມື້ນີ້ບໍ່ມີຄຳວ່າໝັ້ນຄົງດອກ. ເງິນຄືກັນ ຖ້າເຮົາບໍ່ເຄົາລົບມັນ ເຮົາບໍ່ເກັບ ບໍ່ຫາ ບໍ່ເກັບກຳ ມັນບໍ່ຢູ່ນຳເຮົາເດ້. ເງິນກໍບໍ່ແມ່ນຂອງໃຜດອກ ເພາະວ່າບໍ່ມີຊື່ເປັນຂອງເຮົາຢູ່ແລ້ວ ມັນກໍເປັນເງິນທົ່ວໄປ. ສະນັ້ນຕ້ອງໃຫ້ເກັບເດີພີ່ນ້ອງເດີ ຖ້າຢາກບັ້ນປາຍຊີວິດຢາກສະບາຍ. ຖ້າບໍ່ເກັບນີ້ ຈະຊິລຳບາກຕອນເຖົ້າເດີພີ່ນ້ອງເດີ. ເອົ້າ ມັກຄລິບນີ້ກໍກົດໄລກົດແຊແດ່ເດີພີ່ນ້ອງປ້ອງປາຍ. ຄຳວ່າສະບາຍດີ.